ສ້າງລາວໃຫ້ສີວິໄລ ລູກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມຜູ້ຟັງ, ກັບມາພົບກັບຄະນະ Free Lao Government ຫຼື ສາມເຫຼົ່າທັບທະຫານກ້າ. ມື້ນີ້ຂ້າພະເຈົ້າເອງ ນາມແທນຜູ້ເກົ່າ ອອກມາຊິເປົ່າວ່າແຕ່ຄວາມຈິງ. ພົບກັບຂ້າພະເຈົ້າເປັນພິທີກອນ, ເຖິງຈະໄດ້ຝາກຄວາມຮັກຄວາມແພງໄປເຖິງພໍ່ແມ່ອ້າຍເອື້ອຍນ້ອງ ບໍ່ວ່າຂ້າງນອກ ແລະ ຂ້າງໃນ. ອັນນີ້ຄືລາຍການຄົນຮັກຊາດຮັກແຜ່ນດິນທີ່ແທ້ຈິງ ເພື່ອຢາກໃຫ້ຄົນລາວເຮົາເຂົ້າໃຈ. ເຮົາອອກມານັ່ງໃນໜ້າຈໍ ເພື່ອກອບກູ້ເອົາເອກະລາດອະທິປະໄຕຂອງເຮົາຄືນ. ເຮົາບໍ່ແມ່ນໄປທຳລາຍຜູ້ນັ້ນທຳລາຍຜູ້ນີ້. ການອອກມາຮຽກຮ້ອງເຖິງພໍ່ແມ່ ອ້າຍເອື້ອຍນ້ອງ ມວນຊົນຄົນລາວເຮົາຢູ່ທົ່ວມຸມໂລກນີ້ ຄືເປັນການເຂົ້າມາຮ່ວມເປັນອັນໜຶ່ງອັນດຽວກັນ ແລະ ໂຕມັນສຳຄັນທີ່ສຸດ, ຢ່າລືມກົດໄລ້ກົດແຊ, ແຊກັນໄປຍິ່ງຫຼາຍແຮງຍິ່ງດີ, ເພາະວ່າເຮົາຈະມີຄຸນນະພາບ ຄຸນນະສົມບັດໃນການຕໍ່ສູ້. ເພາະສະນັ້ນ ພີ່ນ້ອງ ລາວນອກລາວໃນ ເຮົາຍັງເປັນລາວອັນດຽວ. ເຮົາບໍ່ແບ່ງແຍກຄືພວກລັດຖະບານຖ້ຳ ລັດຖະບານເຖື່ອນດອກ. ອັນນັ້ນມັນແບ່ງແຍກໃດ໋, ລາວນອກກໍຄືລາວນອກ, ລາວໃນກໍຄືລາວໃນ. ອັນນີ້ຂ້າພະເຈົ້າເປັນລາວເໝືອນກັນ, ຂ້າພະເຈົ້າບໍ່ໄດ້ແຍກສາມຊົນຊາດໃນປະເທດຊາດບ້ານເມືອງເຮົາ, ລ້ວນແລ້ວແຕ່ຄົນລາວ, ຫຼືວ່າລາວຂະມຸ, ລາວມົ້ງ, ລາວອັນໃດ, ລາວມຽງ, ລາວບລູ, ລາວຢາເຫີນ, ອີ່ຫຍັງກໍແລ້ວແຕ່ ເຮົາກໍເອີ້ນເປັນລາວຄືກັນ ພີ່ນ້ອງ. ຫຼືວ່າລາວໄທດຳບໍ? ອັນນີ້ເຮົາຢາກໃຫ້ຄົນລາວເຮົານັ້ນເປັນເຈົ້າຂອງປະເທດນຳກັນມາແຕ່ດຶກດຳບັນ ແຕ່ໃດແຕ່ໃດມາ. ເຮົາຄວນຫັນໜ້າມາຈັບມືຖືແຂນກັນ ກຳຈັດລັດຖະບານຖ້ຳນີ້ອອກຈາກປະເທດ ຫຼືວ່າກຳຈັດພວກແກວ ພວກເຈັກ ທີ່ວ່າມັນທຳລາຍຊາດ ແລະ ທຳລາຍແຜ່ນດິນເຮົານັ້ນອອກ. ພີ່ນ້ອງ, ຂ້າພະເຈົ້າພ້ອມດ້ວຍທີມງານ ພ້ອມແລ້ວ ຈະຫັນໜ້າເຂົ້າໄປສູ່ທຸກໆມວນຊົນຄົນລາວທີ່ຮັກຊາດດ້ວຍກັນ. ພວກເຮົາບໍ່ໄດ້ຢູ່ຫົວດຽວກະທຽມດີ, ເພາະພວກເຮົາຍັງມີອົງການ, ຍັງມີຜູ້ຫຼັກຜູ້ໃຫຍ່, ຍັງມີດ້ານຊ້າງຮົ່ມຂາວຂອງລາວພາກໃຕ້ ຈະມາເປັນຜູ້ນຳພາ, ຈະມາເປັນຜູ້ອະທິບາຍຄວາມເປັນຈິງກັບພໍ່ແມ່ອ້າຍເອື້ອຍນ້ອງ. ອັນນີ້ຫວັງຢ່າງຍິ່ງວ່າຄົນລາວເຮົາຄົງຈະເຂົ້າໃຈ. ຂ້າພະເຈົ້າເວົ້າອອກມາຂະໜາດນີ້ດະ, ພີ່ນ້ອງຄິດເອົາເອງ. ເພາະວ່າການສູ້ນີ້ ຖ້າບໍ່ມີຮົ່ມໂພຮົ່ມໄຊ ຕົ້ນໄມ້ທີ່ໃຫຍ່ມາ ແລ້ວເຮົາໄດ້ກັງແດດກັງຝົນນີ້ ມັນໄປບໍ່ໄດ້ພີ່ນ້ອງ. ນັກການເມືອງ ພັກການເມືອງແຕ່ລະພັກ ມີແຕ່ຖືກເຂົາຕົວະທັງນັ້ນ. ອັນນັ້ນກໍຜູ້ໃຫຍ່ ອັນນີ້ກໍຜູ້ໃຫຍ່ ອັນນັ້ນກໍເຈົ້າຟ້າ ອັນນີ້ເຈົ້າມະຫາກະສັດ. ເອົາໄປເອົາມາ ມາມັດຄໍກັນໄປໂຕນນ້ຳຄືເກົ່າ ພີ່ນ້ອງ. ແຕ່ລ້ານຊ້າງຮົ່ມຂາວລາວພາກໃຕ້ນີ້ ເພິ່ນຈະບໍ່ເປັນແບບນັ້ນ. ເພິ່ນຈະມີຄວາມເຂົ້າໃຈເລື່ອງໄຟຟ້າລາຊະດອນນະຄອນບ້ານເຮົາ. ເພິ່ນມີນ້ຳໃຈ, ເ ເພິ່ນມີກະຈິດກະໃຈ ເພິ່ນມີຄວາມຫວັງດີຕໍ່ໄປຝ່າຍລາຊະດອນຕະຫຼອດມາເລີຍ. ແຕ່ພວກເຮົາພ້ອມດ້ວຍສາມເຫຼົ່າທັບທະຫານກ້ານີ້ກໍບໍ່ໄດ້ຍົກທຸງຂາວ. ລາຊະວົງພາກໃຕ້ເພິ່ນກໍບໍ່ໄດ້ຍົກທຸງຂາວ ແລະ ເພິ່ນບໍ່ໄດ້ອອກມາສະຫຼະບັນລັງຈັກໜ່ອຍ. ມີແຕ່ເພິ່ນໃຫ້ບ່າວໄພລາຊະດອນນັ້ນເປັນໜຶ່ງດຽວກັນ. ເມື່ອພາກນັ້ນພາກນີ້ມາຊີ້ເປົ້າເອົາຄວາມຜິດເພິ່ນ, ເພິ່ນກໍຂໍລີ້ໄພ, ແຕ່ເພິ່ນໄປໂດຍຄວາມບໍ່ເຕັມອົກເຕັມໃຈ. ເພິ່ນໄປດ້ວຍຄວາມເສຍໃຈຢ່າງມະຫາສານ ກ່ອນຈະເດີນອອກບ້ານ. ພີ່ນ້ອງ, ອັນນີ້ແມ່ນການຈະເຂົ້າມາເປັນພາຄີ ເອົາຄົນລາວເຮົາໜີຈາກຄວາມຈົນ. ພີ່ນ້ອງ, ຂ້າພະເຈົ້າໄດ້ຮັບຂ່າວວ່າປັດຈຸບັນນີ້ ຈີນມັນມາເຮັດໂຮງໝໍຢູ່ໃນປະເທດລາວນີ້ເກົ້າແຫ່ງ ພີ່ນ້ອງ, ແຕ່ບັກທອງລຸນອອກມາປະກາດວ່າມັນບໍ່ໄດ້ອະນຸຍາດ. ມັນຍາດເອົາແຕ່ເງິນຍັດເຂົ້າຖົງ ແລະ ຕໍ່ໄປນີ້ຕັບໄຕໄສ້ພຸງຄົນລາວເຮົານີ້ຊິບໍ່ເຫຼືອຫຍັງແລ້ວພີ່ນ້ອງ, ບໍ່ເຫຼືອແນ່ບາດນີ້. ເອົາໄປປະເຄນມັນແທ້ໆ. ພີ່ນ້ອງຄົນລາວທີ່ຮັກແພງ ລະຫວ່າງຂ້າລາຊະການ, ທະຫານ ແລະ ຕຳຫຼວດ ຢູ່ພາຍນອກ ແລະ ພາຍໃນ ໃຫ້ເຂົ້າໃຈວ່າບ້ານເຮົານີ້ ເຂົາກຳລັງຖະຫຼົ່ມລົງໄປ ແລະ ເມື່ອເຂົາຖະຫຼົ່ມເຮົາຈັ່ງຊີ້ ພວກສໍ້ລາດບັງຫຼວງໄປໃສເບິດ? ບໍ່ຫ່ວງນຳຄອບຄົວເຮືອນຊານບໍ? ແລະ ບໍ່ຫ່ວງນຳຕຳແໜ່ງຂອງຕົນເອງບໍ? ຖ້າຫັນໜ້າເຂົ້າມາໃນ Free Lao Government ພວກທ່ານຍັງມີຕຳແໜ່ງເໝືອນເດີມ. ແນ່ນອນ ພວກທ່ານບໍ່ໄດ້ຕິດຄຸກຄືພວກທອງລຸນເວົ້າດອກ ຮອດມື້ຕາຍ ຕິດຄຸກຕະຫຼອດຊີວິດ. ພີ່ນ້ອງ, ຄຸກຂອງມັນ ມັນກໍມີທີ່ມາທີ່ໄປຂອງມັນ. ພີ່ນ້ອງ, ເຮົາຢາກເຮັດຈັ່ງໃດ ເຮົາກໍເຮັດໄດ້. ອັນນີ້ຢາກໃຫ້ຄົນລາວເຮົານະເຂົ້າໃຈ ແລະ ໂຕຕໍ່ມາຄືການສ້າງສາພັດທະນາ ມັນວ່າຊິໃຫ້ຫຼຸດພົ້ນຄວາມທຸກຍາກປາກໝອງໃນປີ 2025. ດຽວນີ້ມັນຮອດ 2026 ແລ້ວ ມັນມີການຈະເລີນຮຸ່ງເຮືອງຢູ່ໝ່ອງໃດ? ເບິ່ງຖະໜົນໃນນະຄອນຫຼວງວຽງຈັນເບິ່ງ ຖ້າພວກເຂົາບໍ່ແກ່ເງິນແກ່ຄຳແກ່ຊັບສົມບັດອອກຈາກປະເທດນັ້ນ ສ້າງນັ້ນ ຈະບໍ່ມີເລີຍ ຈະເປັນຂຸມຕະຫຼອດໄປເລີຍ. ອັນນີ້ແມ່ນພວກເຂົາເຮັດ ພີ່ນ້ອງ ຄືພວກເຂົາຈັບທີ່ວ່າຄົນ ພວກແກມເມີບໍ ຫຼືວ່າພວກຄົນແກ້ວບໍ ອັນນັ້ນມັນຈັບແຕ່ລາຍຊື່ຊື່ໆ ມັນຈັບມາອ້າງໜ້າຊື່ໆ ວ່າມັນຈັບເຂົາ 800 900 ນັ້ນ ພີ່ນ້ອງ. ມັນເອົາມາ ຢາກໃຫ້ຊາວໂລກຮູ້ວ່າລັດຖະບານທຳນີ້ ບໍ່ໄດ້ມີການເຄື່ອນໄຫວໃນການເກມເມີຕ່າງໆ ມີແຕ່ກຳຈັດ ພີ່ນ້ອງ. ບັກທອງດຸນ ທອງສິງ ບັກທອງດຸນ ສອນໄຊ ໄຊສົມພອນ ປາກມັນອ້າຢູ່ຄືກັນກັບນົກນ້ອຍຫິວເຫຍື່ອນີ້ ໃຜເອົາໄປປ້ອນໃສ່ມັນງາບປັບ ງາບປັບ ງາບປັບໂລດ ເຫັນບໍ່ພີ່ນ້ອງ? ເມື່ອມັນງາບອາຫານເຂົາແລ້ວ ມັນຊິໄປເວົ້າຈັ່ງໃດໄດ້? ບໍ່ມີເວົ້າຈັ່ງໃດ. ພີ່ນ້ອງ ເວົ້າບໍ່ໄດ້ ໄອບໍ່ດັງ ຄືພັກ ແລະ ລັດ ເວົ້າກັບປະຊາຊົນຄົນລາວນີ້ວ່າຊັ້ນ ຕັດສະຫວັດຂາດອ້າຍ ປຸດໆໆໆ ບັດໄປເວົ້າກັບແຈກກັບແກ້ວແລ້ວວ່າຊັ້ນ ໂອ້ຍ ພໍຢາກຍໍກົ້ນເຂົ້າດົມ. ອັນນັ້ນແຫຼະພີ່ນ້ອງ ຄົນລາວເຮົາມັນນິໄສມັນເປັນແບບນັ້ນ. ພັນຄຳເອີຍ ໄປຢູ່ໃສ? ເຫັນບໍ່ ນັກຕໍ່ສູ້ມີຢູ່. ທ່ານ ດຣ. ຄຳເຜີຍ ປານມາໄລທອງ ເຂົາກໍຢຸດໄວ້. ສົມບັດ ສົມພອນ ຫາຍຕົວຕັ້ງແຕ່ຈັກປີແລ້ວ? ແລ້ວການເຄື່ອນໄຫວຢູ່ໃນນະຄອນຫຼວງວຽງຈັນ ແມ້ແຕ່ພະອົງຕື້ ມັນກໍມາຈົ່ມເອົາກາງເວັນແສກໆ ບັກແກ້ວນັ້ນ. ຈອມພະທາດ ຈອມພະທາດ ມັນກໍມາຕັດກາງເວັນແສກໆ. ຮູບປັ້ນເຈົ້ານັ້ນເຈົ້ານີ້ຢູ່ໃນນະຄອນຫຼວງ ມັນຂົນໄປຖິ້ມດີຜີເບິດ ພີ່ນ້ອງ. ອັນນີ້ຄວາມຊົ່ວຮ້າຍພວກ ສປປ ລາວນີ້ ພວກທ່ານຄິດຈັ່ງໃດ? ຄິດຄືຂ້າພະເຈົ້າບໍ່? ຄັນຄິດຄືຂ້າພະເຈົ້າ ເຂົ້າມາ ບ້ານເມືອງບໍ່ແມ່ນຂອງໃຜ ຂອງຄົນລາວທັງສິ້ນ ແຜ່ນດິນລາວ. ເຮົາສູ້ໄດ້ກໍຄືໃຫ້ບ້ານເຮົາຈະເລີນ ພີ່ນ້ອງ. ແຕ່ຂ້າພະເຈົ້າຄິດວ່າພວກເຮົາແນ່ນອນວ່າ ມັນສູ້ໄດ້ຫຼືບໍ່ໄດ້ ເອົາແຕ່ຊະຕາກຳຂອງພວກເຮົາ. ຂ້າພະເຈົ້າວ່າຜູ້ນຳນີ້ ເພິ່ນບໍ່ໄດ້ຄິດຄົດທໍລະຍົດຕໍ່ບ້ານຕໍ່ເມືອງເຮົາໃດ. ຄົນຄິດຄົດທໍລະຍົດຕໍ່ບ້ານຕໍ່ເມືອງ ກໍມີແຕ່ລັດຖະບານທຳ ແຄ່ນັ້ນ. ອັນນີ້ຢາກໃຫ້ພວກທ່ານເຂົ້າໃຈ ການອອກມາຮຽກຮ້ອງເຖິງພວກທ່ານນັ້ນ ໃຫ້ພວກທ່ານຄິດສະເໝີວ່າ ອັນນີ້ຄືເຮົາສູ້ເອົາຊາດ ສູ້ເອົາແຜ່ນດິນ ສູ້ເອົາເອກະລາດອະທິປະໄຕຂອງເຮົາຄືນ. ບໍ່ແມ່ນແຕ່ເຮົາສູ້ກົ້ມໜ້າສູ້ໄດ໋ນີ້ ມືນຕາສູ້ແທ້ໆລະນີ້ ພີ່ນ້ອງ. ໃຊ້ຫົວຄິດປັນຍາ ໃຊ້ມັນສະໝອງສູ້ແທ້ໆລະນີ້. ອັນນີ້ຄືຢາກໃຫ້ພວກທ່ານເຂົ້າໃຈເນາະ. ຂ້າພະເຈົ້າມີຮູບພາບຂອງເຈົ້າສະເດັດບຸນອູ້ມ ພ້ອມທັງສາມອ້າຍນ້ອງເພິ່ນຕິດຕົວມາ. ຂ້າພະເຈົ້າຊິເອົາໃຫ້ເບິ່ງ. ຂ້າພະເຈົ້າບໍ່ໄດ້ຖິ້ມເດ້. ຂ້າພະເຈົ້າບໍ່ໄດ້ຖິ້ມເດ້. ເຫັນຢູ່ບໍ່? ເຫັນຄັກຢູ່ບໍ່ພີ່ນ້ອງ? ຂ້າພະເຈົ້າບໍ່ໄດ້ຖິ້ມ. ຂ້າພະເຈົ້າຕິດຕົວຂ້າພະເຈົ້າ. ອັນນີ້ຄືພໍ່ແມ່ຂອງເຮົາ ລາວພາກໃຕ້ ພີ່ນ້ອງ. ເພິ່ນບໍ່ເຄີຍໄປປຸ້ນໃຜ ບໍ່ເຄີຍໄປທຳລາຍບ່ອນໃດ. ເພິ່ນບໍ່ເຄີຍຂາຍແຜ່ນດິນ ເພິ່ນບໍ່ເຄີຍຂາຍບໍ່ແຮ່ບໍ່ຄຳຫຍັງທັງໝົດ. ເພິ່ນແພງໄວ້ໃຫ້ລູກໃຫ້ຫຼານ ແພງໃຫ້ປະຊາຊົນ. ເພິ່ນບໍ່ທຳລາຍ. ໄປບ່ອນໃດຄົນນັບໜ້າຖືຕາເພິ່ນຕະຫຼອດ. ໄປບ້ານນັ້ນໄປບ້ານນີ້ ປະຊາຊົນນັ່ງກາງວົງກິນເຂົ້າກັນກາງບ້ານ ເພິ່ນກໍໄປນັ່ງກິນນຳເຂົາເຈົ້າ. ເຫັນບໍ່? ອັນນີ້ຄືຂອງແທ້. ແລະ ລັດຖະບານທຳປັດຈຸບັນນີ້ເດ ຄຳໄຕ ໄກສອນນີ້ເປັນຈັ່ງໃດ? ສຸດຍອດ ມັນຄົ້ນແຜ່ນດິນລາວຂາຍ ພີ່ນ້ອງ. ອັນນີ້ເຮົາເອົາຄວາມຈິງມາເວົ້າກັນ. ເປັນຫຍັງຂ້າພະເຈົ້ານ້ຳແທງຈຶ່ງເວົ້າໄປແບບນີ້? ເພາະຄວາມສົກກະປົກຮົກເຮື້ອມາ ບໍ່ມີໃຜກ້າສາມາດອອກມາວິພາກວິຈານມັນ. ບໍ່ມີນັກການເມືອງຄົນໃດບໍ່ມີອອກ ບໍ່ກ້າສາມາດວິພາກວິຈານຄືທີມງານສາມເຫຼົ່າທັບທະຫານກ້າເດ້. ອັນນີ້ສາມເຫຼົ່າທັບທະຫານກ້ານີ້ ຄົນຮັກຊາດຮັກແຜ່ນດິນທີ່ແທ້ຈິງ. ເຮົາເວົ້າມີມູນຄວາມຈິງທັງໝົດພີ່ນ້ອງ. ເຮົາບໍ່ໄດ້ຫຼົງໄຫຼໃຝ່ຝັນ ເຮົາບໍ່ໄດ້ປັ້ນນ້ຳໃຫ້ເປັນຕອນເນາະ. ເອົາຄວາມຈິງມາເວົ້າກັນ. ຖ້າສູ້ກໍຄືສູ້. ພວກຂ້າພະເຈົ້ານີ້ສູ້ທາງພາກໃຕ້ນີ້ສຸດ ພີ່ນ້ອງ ແລະ ທາງສະຫວັນນະເຂດ ກໍເຂົາເຈົ້າກໍສູ້ສຸດ ພີ່ນ້ອງ. ລະຫວ່າງຂ້າພະເຈົ້າກັບຄະນະສະຫວັນນະເຂດມາພົບກັນ ກໍເຮົາກໍມີມູນຄວາມຈິງມາໃຫ້ກັນ ແລະ ເຂົ້າມາຈັບມືຖືແຂນກັນ ເພື່ອຕໍ່ສູ້ຕໍ່ຕ້ານເອົາພວກຜະເດັດການນີ້ອອກຈາກປະເທດ. ອັນນີ້ຄືມູນຄວາມຈິງ ອັນນີ້ມູນຄວາມຈິງແທ້ໆ ພີ່ນ້ອງ. ຕັ້ງແຕ່ເໜືອຮອດໃຕ້ ສະໄໝພວກເຮົາຢູ່ໃນ ຕັ້ງແຕ່ 75 ລົງໄປ ບໍ່ມີໃຜໄປທຳລາຍໃຜ. ຝ່າຍຕົງກັນຂ້າມມັນມາເວົ້າໃສ່ຮ້າຍປ້າຍສີເຮົາ. ດຽວນີ້ມັນຖືກຫົວມັນເອງ. ຄວາມເວົ້າຫັ້ນຖືກກັບມັນເອງທັງໝົດເລີຍ ພີ່ນ້ອງ. ພວກເຮົາບໍ່ເຄີຍໄປທຳລາຍພີ່ນ້ອງປະຊາຊົນເນາະ. ຈັກກະພັດອາເມລິການີ້ ເປັນຄົນຫວັງດີຕໍ່ບ້ານຕໍ່ເມືອງຂອງເຮົາ. ແຕ່ຄົນທີ່ທຳລາຍບ້ານນັ້ນຄືສຸພັນ ພົມມາ ສຸພານຸວົງ. ອັນນັ້ນແມ່ນສັດຕູແຜ່ນດິນແທ້ໆ ອັນນັ້ນ. ແຕ່ໄກສອນມາແທນປັບ ຄຳໄຕມາແທນປັບ ພວກນີ້ກໍຖືກຢາບ້າໂລດ ຖືກຢາພິດໂລດ ນອນເຊົາແງບໆໂລດ. ເຫັນບໍ່ພີ່ນ້ອງ? ອັນນັ້ນຄືເຂົາທຳລາຍເຮົາແທ້ໆໃດ໋. ເຂົາທຳລາຍເຈົ້ານາຍຕ່າງໆອີກ ເອົາໄປສູນສຳມະທຸກສຳມະນາ ຂ້າທຸກໜ່ວຍພູ ຂ້າຖິ້ມທຸກໜ່ວຍພູ ບັນດານາຍພົນ ນາຍພັນ ນາຍຮ້ອຍ ນາຍສິບ ນາຍຈ່າ ມັນບໍ່ປະໄວ້ເປັນສ້ຽນໜາມມັນ ມັນຂ້າຖິ້ມ. ຖ້າຜູ້ໃດມັນປະນັ້ນ ເວົ້າກັບມັນ ຢືນເວົ້າກັບມັນສັ່ນທົດໆນັ້ນ ມັນປະ. ພີ່ນ້ອງ ຂ້າພະເຈົ້າມາເສຍດາຍນັກຮຽນນັກສຶກສາຢູ່ບ້ານເຮົາ ເຂົ້າໄປທຳລາຍຊາດ ທຳລາຍແຜ່ນດິນຂອງຕົວເອງ ທຳລາຍພໍ່ແມ່ ທຳລາຍເຊື້ອຊາດຕະກຸນຂອງຕົວເອງຄືລາວ. ຂ້າພະເຈົ້າບອກແລ້ວຕອນນັ້ນ ຂ້າພະເຈົ້າລົງມາແຕ່ແນວໜ້າເຕັມຢູ່ຫົວຂົວປາກເຊ ຂ້າພະເຈົ້າໄປຂໍອະນຸຍາດແລ້ວ ທ່ານນາຍພົນທັງຫຼາຍເພິ່ນ ໂອ້ຍ ເຮົາຖືກຕ້ອງກັນແລ້ວ ຮັກແພງກັນແລ້ວ ບໍ່ເປັນຫຍັງ ຈັກໜ່ອຍເຂົາກໍສະຫຼາຍເອງ ມັນບໍ່ມີຫຍັງເກີດຂຶ້ນດອກ. ຜົນສຸດທ້າຍເປັນຈັ່ງໃດລະ? ໄປລຽນຄິວກັນຂຶ້ນລົດ 66 ຢູ່ຄ້າຍໂພນສີໄຄເປັນແຖວຕິ. ອັນນີ້ເຮົາເອົາຄວາມຈິງມາເວົ້າພີ່ນ້ອງ ບໍ່ແມ່ນຮື້ເລື່ອງເກົ່າມາເລົ່າຜິດກັນ ບໍ່ແມ່ນ ເພາະເຂົາຖືກທຳລາຍເຮົາຈິງໆ. ແຕ່ສະໄໝເຊື້ອຊາດລາຊະວົງເຮົາ ລ້ານຊ້າງຮົ່ມຂາວລາວພາກໃຕ້ ເພິ່ນບໍ່ໄດ້ໄປທຳລາຍຜີປ່ານາອາບ່ອນຫັ້ນບ່ອນນີ້ເນາະ ບໍ່ໄດ້ໄປຂຸດບໍ່ແຮ່ແຍ່ບໍ່ຄຳ ບໍ່ໄດ້ໄປຂາຍຢາບ້າຄ້າມະນຸດເນາະ. ເພິ່ນຄົນບໍລິສຸດຜຸດຜ່ອງແທ້ໆ ແຕ່ພວກນີ້ເຂົ້າມາປີ້ນຄວາມເວົ້າໄປໃສ່ເພິ່ນ ໃສ່ຮ້າຍປ້າຍສີເພິ່ນທຸກມື້ທຸກວັນ ພີ່ນ້ອງ. ແຕ່ດຽວນີ້ຄວາມໃສ່ຮ້າຍປ້າຍສີພວກໝາ 71 ໂຕນັ້ນ ມັນຫວນຄືນເຂົາໝົດ. ພີ່ນ້ອງປະຊາຊົນລູກຫຼານຮູ້ຈັກ ຮູ້ແຈ້ງເຫັນຈິງແທ້ໆ. ອັນນີ້ເຮົາຢາກໃຫ້ຄົນລາວເຮົາຍັງຫ່ວງຊາດຫ່ວງແຜ່ນດິນນັ້ນເຂົ້າມາພີ່ນ້ອງ. ຄະນະຟຣີລາວກອບເມີນນີ້ຍັງຕຳແໜ່ງຍັງຫຼາຍ. ສາມເຫຼົ່າທັບທະຫານກ້ານີ້ກະ ຜູ້ບັງຄັບບັນຊາຍັງຫຼາຍ. ເຮົາຕ້ອງເຂົ້າມາ ບັນຈຸກັນເຂົ້າມາໃຫ້ມັນເຕັມ. ເມື່ອມັນເຕັມເມື່ອໃດລະ ເມື່ອນັ້ນເຮົາມີບົດບາດ ຍາດເອົາບ້ານເຮົາຄືນໂລດ ພີ່ນ້ອງ. ສິ່ງທີ່ດີທີ່ສຸດ ລັດຖະບານເພິ່ນປົກປັກຮັກສາ ເພິ່ນເຂົ້າໄປເປັນຜູ້ນຳ ບ້ານເມືອງເຮົາສະອາດແທ້ ແລະ ຂອງລູກຂອງລູກເຕົ້າ ທຸກຢ່າງຢູ່ເຢັນເປັນສຸກ ບໍ່ໄດ້ເຕັ້ນໂຕນໂຍນໄປຫັ້ນໄປນີ້ເນາະ ບໍ່ມີ. ເພາະການງານຂອງພວກເຮົາທີ່ວ່າຈະເຂົ້າໄປນັ້ນ ບໍ່ອຶດຜູ້ທີ່ມາລົງທຶນ ເພາະເຮົາບໍ່ໄດ້ເປັນຄົນປຸ້ນ ເຮົາເປັນຄົນບໍລິສຸດ ໃຜກໍຍື່ນມືເຂົ້າໄປໃນປະເທດ. ບໍ່ເຊື່ອຂ້າພະເຈົ້າ ຖ້າຟັງໄປໂລດວ່າມັນຊິແມ່ນຄວາມຈິງບໍ່. ຂ້າພະເຈົ້າຄາດຄະເນນີ້ບໍ່ມີຜິດດອກ. ເບິ່ງເອົາພີ່ນ້ອງ ທີ່ວ່ານະ ແກ້ວມັນບໍ່ໃຫ້ລາວເຂົ້າມາພົວພັນກັບອາເມລິກາ. ບາດບັກແກ້ວໄປເບິ່ງແມ້ ອາເມລິກາເຂົ້າໄປສ້າງຢູ່ໃນແກ້ວນັ້ນ ແທນທີ່ແກ້ວກັບອາເມລິການີ້ຂ້າຟັນລັນແທງກັນ 30 ປີ ແຕ່ປັດຈຸບັນນີ້ ເລື່ອງເກົ່າເລື່ອງຫຼັງເພິ່ນປ່ອຍປະແລ້ວເລີຍ ມີແຕ່ເພິ່ນເຂົ້າມາຈັບມືຖືແຂນກັນ. ແລະ ແກ້ວມັນຫ່າງກວ່າເມືອງໄທຈັກເທົ່າພີ່ນ້ອງ? ແກ້ວມັນມີຢູ່ມີກິນກວ່າເມືອງໄທຫຼາຍເທົ່າ. ຖ້າວ່າພວກເຮົາເວົ້າເຖິງບ້ານເຮົາເມືອງລາວ ຖ້າອາເມລິກາ ຫຼືວ່າປະເທດອອສເຕຣເລຍບໍ ຫຼືວ່າຍີ່ປຸ່ນບໍ ຫຼືວ່າປະເທດຄານາດາບໍ ເພິ່ນຮ່ວມມົກຮ່ວມແຮງຮ່ວມໃຈໄປສ້າງນັ້ນ ເຫຼືອຟ້າບໍ? ເຫຼືອຟ້າມັນຊິບໍ່ຈະເລີນ ຊິຈະເລີນກ່ອນໝູ່ເບິດ. ຂ້າພະເຈົ້າບອກພວກທ່ານວ່າ ຄະນະພວກນາຍພົນນາຍພັນ ດຽວນີ້ນັ່ງນອງຄອງໃຊ້ໜີ້ຈີນນະ ໃຊ້ໜີ້ບ່ອນຫັ້ນບ່ອນນີ້ນະ ຖ້າພວກທ່ານຫັນເຂົ້າມາຢູ່ໃນຄະນະຟຣີລາວກໍແມ່ນ ໜີ້ຂອງພວກທ່ານໝົດກ້ຽງ ບໍ່ມີ. ພວກທ່ານມີເງິນສະຫວັດດີການກິນ ເງິນເດືອນກິນເຕັມຮ້ອຍ. ບໍ່ເຊື່ອຂ້າພະເຈົ້າ ມາໂລດ. ໄລ່ພວກໝາ 71 ໂຕໜີຈາກບ້ານເບິ່ງ ບໍ່ເຊື່ອ. ບໍ່ໃຫ້ແກ້ວເຂົ້າມາຢຽບເບິ່ງປະເທດລາວ. ຄັນບໍ່ຄູນຮ່າງຄູນມີກັນໂລດ. ຖະໜົນຫົນທາງສະດວກສະບາຍຕັ້ງແຕ່ເໜືອຮອດໃຕ້. ບໍ່ມີຂຸມ ບໍ່ມີພູເຈື່ອນມາຕັນ ບໍ່ມີຫຍັງ. ດຽວນີ້ໜ້າຝົນນີ້ວ່າຊັ້ນ ຖະໜົນແຕ່ລະເສັ້ນຂຶ້ນພູເຂົາມາໄດ້ວ່າຊັ້ນ ລົດພ່ວງບັກ 20 ດອກຄັນ ຕິດເປັນ 100 200 ຄັນ ເປັນ 5 ຊົ່ວໂມງ 6 ຊົ່ວໂມງ ລາງເທື່ອຈົນ 8 ຊົ່ວໂມງກໍມີ ຕິດຢູ່ຫັ້ນ ກວ່າລົດແບັກໂຄໃຫຍ່ຈະມາລາກອອກ ຍູ້ໄປ. ພີ່ນ້ອງ ບ້ານເມືອງເຮົາມັນເປັນຈັ່ງຊີ້ແລ້ວ ພວກທ່ານຄິດຈັ່ງໃດ? ຄິດນຳພວກຂ້າພະເຈົ້າບໍ່? ຈະມາອຸດໜູນ ສະໜັບສະໜູນ ອຸ້ມຊູ ຍູ້ກັນ ເອົາຊາດເອົາແຜ່ນດິນນີ້ບໍ່? ຫຼືພວກທ່ານຈະເຂົ້າມາທັບມ້າງ? ພີ່ນ້ອງ ຂໍຢ່າງດຽວ ກ່ອນຈະເຂົ້າມາເຮັດຫຍັງ ໃຈກ້າພໍບໍ່? ຢູ່ໃນ ຈະເຂົ້າມາເຮັດແນວໃດແນວໜຶ່ງໃນຄະນະສາມເຫຼົ່າທັບທະຫານກ້າ. ອັນນີ້ເຮົາຢາກບໍ່ໄດ້ທ້າໃຜ ແຕ່ເຮົາເອົາຄວາມຈິງມາເວົ້າ. ການຢູ່ເຢັນເປັນສຸກ ໄຟຟ້າລາຊະດອນ ລ້ານຊ້າງຫົ່ມຂາວລາວພາກໃຕ້ ເພິ່ນຈະບໍ່ໃຫ້ທຸກເດັດຂາດ ເພິ່ນຈະບໍ່ໃຫ້ທຸກ. ທຸກຍ່ອມຍາກ ເພິ່ນຈະບໍ່ໃຫ້ທຸກ ເພິ່ນຈະໃຫ້ຄູນທະວີຕະຫຼອດໄປເລີຍ. ເພິ່ນຈະໃຫ້ຮັ່ງມີດີໄດ້ ມີຄວາມສຸກຄວາມຈະເລີນ ມີທຸກຢ່າງ ຄືບ້ານເພິ່ນເມືອງທ່ານ ຖະໜົນຫົນທາງສະດວກສະບາຍ. ພີ່ນ້ອງ ອັນນີ້ຂ້າພະເຈົ້າຢາກບອກກັບພວກທ່ານວ່າ ທີ່ວ່ານັ່ງຢູ່ໃນສະພາອ້າປາກແປງຢູ່ຫັ້ນ ບໍ່ກ້າເວົ້າຫຍັງຫັ້ນ ຫັນມາພີ້ພີ່ນ້ອງ ຫັນເຂົ້າມາພີ້ ຂ້າລາຊະການ ທະຫານ ແລະ ຕຳຫຼວດ ຫັນມາພີ້. ບໍ່ແມ່ນຊິວ່າບ້ານນັ້ນ ເຈົ້າເມືອງນັ້ນ ສັ່ງໃຫ້ກອງຫຼອນນັ້ນໄປປຸ້ນຖະໜົນເສັ້ນນັ້ນ ໄປປຸ້ນຖະໜົນເສັ້ນນີ້ ເອົາຖັງໂລ້ມາຕັນ ເກັບເງິນເຂົາ. ອັນນັ້ນພີ່ນ້ອງ ຄັນເຮັດກັບຄົນລາວ ຍັງວ່າມັນຊິບໍ່ມີຄວາມຊົ່ວອອກໄປ, ແຕ່ໄປເຮັດກັບພວກທ່ອງທ່ຽວນີ້ບາດ ເມື່ອເຂົາອອກໃນໂຊຊຽວມີເດຍ ເຂົາແຊກັນໄປນະ ເບິດເມືອງລາວ. ພີ່ນ້ອງ ມີຜູ້ໜຶ່ງທີ່ວ່າຕິດຕາມລາຍການຂອງຂ້າພະເຈົ້າ ແທັກມາຫາຂ້າພະເຈົ້າ ທ່ານເອີຍ ມັນບໍ່ແມ່ນຊິວ່າມັນປຸ້ນເຮົາ ມັນຊິວ່າແຕ່ວ່າປຸ້ນກ່ອນເຮົາເຂົ້າໄປໃດ໋ ມັນປຸ້ນເຮົາຮອດສະໜາມບິນແລ້ວ ອອກຍົນມານີ້ແປວ່າມັນປຸ້ນໂລດອະ ຈົນໄປຮອດບ້ານພັກພຸ້ນນະ ແລະ ຊິໄປຫັ້ນໄປນີ້ອີກ ມີການຄຸ້ມຄອງ ເສຍເງິນອີກ. ອັນນັ້ນມັນແມ່ນຈັ່ງໃດຫວາ? ອັນນັ້ນ ມັນແມ່ນມະນຸດຮ່ວມຊາດກັນຢູ່ບໍ່ນັ້ນນະ? ແຕ່ພວກດັ່ງກ່າວເຂົາວ່າມັນເວົ້າພາສາລາວໄດ້ລະຄັບ ອັນທ່ານ ມັນທຳລາຍກັນຂະໜາດນັ້ນ ມັນເປັນຈັ່ງໃດ? ແບບດຽວກັບມັນເຮັດນາແລ້ວຂ້າຄວາຍເຖິກ ເສິກແລ້ວຂ້າພົນຫານ ຄືກັນກັບພວກ 21 ອົງການນັກຮຽນນັກສຶກສາ ຈົບການໃຊ້ແລ້ວ ມັນກໍໂຍນໄປພຸ້ນ ດອນທ້າວດອນນາງ ກອງກັນອາຍະຢູ່ພຸ້ນ ວ່າຈັ່ງໃດມັນໄດ້? ບໍ່ມີ ມີແຕ່ລໍຖ້າຕາຍລູກດຽວ. ປານນັ້ນມາຕົບຕາບເອິກໃສ່ຂ້າພະເຈົ້າຢູ່ອາເມລິກາ. ອາເມລິກາເຂົາຮູ້ໄດ໋ວ່າເຈົ້າຕົວະ ຖ້າ 21 ອົງການແທ້ ເຂົາບໍ່ໃຫ້ເຂົ້າມາອາເມລິກາເດັດຂາດ. ພວກຕົວະໄດ໋ມາ ຂ້າພະເຈົ້າເຫັນ ຂ້າພະເຈົ້ານີ້ລະ 21 ອົງການຕົບເອິກໃສ່ຂ້າພະເຈົ້າ. ບໍ່ຕ້ອງທ້າຂ້າພະເຈົ້າດອກ ຂ້າພະເຈົ້ານີ້ເອົາຮູບຮ່າງຮ່າງກາຍເຂົ້າໄວ້ໃນໝໍ້ ຂ້າພະເຈົ້າຕາຍກ່ອນແນ່ນອນ. ເຈົ້າຈະເຫັນ ເຈົ້າຈະຮູ້ຈັກວ່າເຈົ້າທຳລາຍຂະໜາດໃດ. ອັນນີ້ຄືລາຍການຄົນຮັກຊາດຮັກແຜ່ນດິນ ລາຍການເພື່ອຕອບສະໜອງຄວາມຕ້ອງການພີ່ນ້ອງປະຊາຊົນ ຕັ້ງແຕ່ເໜືອຮອດໃຕ້. ເຮົາມີຜູ້ໃຫຍ່ຈະພາເຮົາເດີນ ແນ່ນອນ ແນ່ນອນພີ່ນ້ອງ ເຮົາຕ້ອງມີ 100 ເປີເຊັນ. ຖ້າເຖິງວັນນັ້ນເຮົາຈະເຫັນການຕໍ່ສູ້ເຮົາມັນຊິຂະຫຍາຍຂະໜາດໃດ ວົງກວ້າງຂະໜາດໃດ ແລະ ພີ່ປ້ານ້າອາຊິໄດ້ອາໄສໄຄເພິ່ງ ຮົ່ມໂພຮົ່ມໄຊ ບຸນບາລະມີຂອງເພິ່ນ. ຢ່າລືມໄດ໋ພີ່ນ້ອງ ມີຄວາມຄິດສ້າງສັນທີ່ດີໄດ໋ ຈະເອົາຊາດຄັ້ງນີ້ ມີຫົວຄິດອັນປະເສີດ ຈະໃຫ້ປະເທດລາວເດີນໄດ້. ໂຄງການຂອງຄະນະໂຄງການຂອງ ຟຣີດາວກອບເມີນນີ້ ເພິ່ນບໍ່ໄດ້ອອກມາເຮັດເດັ່ນໆໃດ໋. ຈົດໝາຍ ຫຼືວ່າອີເມວໄປແຕ່ລະປະເທດນັ້ນ ໄດ້ຮັບຄຳຕອບຈາກເພິ່ນ ຄືເພຣຊິເດັນຢູ່ໃນສະຫະລັດອາເມລິກາ ບ່ອນພວກຂ້າພະເຈົ້າຢູ່ ເພິ່ນຕອບທຸກສະບັບ. ເຮົາລາຍງານເພິ່ນແນວໃດ ເພິ່ນຮູ້ຈັກເບິດ ແລ້ວເພິ່ນສົ່ງຄົນໄປໂລດ ວ່າມັນແມ່ນຈິງບໍ່? ເຮົາບໍ່ໄດ້ລາຍງານນ້ຳເຕົ້າເປົ່າບໍ່? ໂນ ເຮົາລາຍງານເປັນໂຕຈິງໂຕຈັງ ເຮົາລາຍງານເພື່ອຢາກໃຫ້ຄົນຊາວໂລກນີ້ໄດ້ຮັບຮູ້ວ່າການທຳລາຍສູນເສຍປະເທດຊາດບ້ານເມືອງນີ້ ບ້ານເມືອງຂອງເຮົາໜັກໜາສາຫັດຂະໜາດໃດ ແລະ ໃຜມັນເປັນຄົນທຳລາຍ? ພີ່ນ້ອງ ທຸກຢ່າງມັນຢູ່ໃນສະໝອງເຮົາໄດ້. ອັນນີ້ຄືລາຍການຄົນຮັກຊາດຮັກແຜ່ນດິນ ແລ້ວກໍຂໍໃຫ້ທຸກທ່ານໝັ້ນໃຈ ຢູ່ໃນຄະນະຟີລາວກັບເວີເມັນ ຫຼືວ່າສາມເຫຼົ່າທັບທະຫານກ້າ ແນ່ນອນ ເດີນໃຫ້ສຸດ ຂຸດໃຫ້ເຖິງ ພີ່ນ້ອງ. ເຮົາບໍ່ແມ່ນຊິຢາກກິນປາໂຜລ່ອອກມາຈາກຖ້ຳ ຄືລັດຖະບານປາຝາ ລັດຖະບານຖ້ຳ ລັດຖະບານເຖື່ອນ ແລະ ຂອງຄະນະຟີລາວກັບເວີເມັນນີ້ ເພິ່ນເປີດໂອກາດໃຫ້ບັນດາເຈົ້ານາຍ ຫຼືວ່າພໍ່ຄ້າຊາວຂາຍ ພໍ່ໄຮ່ຊາວນາ ເຂົ້າມາຊ່ອຍ ເພື່ອເອົາຊາດນຳຮ່ວມກັນຄັ້ງນີ້. ຄັ້ງນີ້ຄັ້ງປະຫວັດສາດ ອອກມາຍາດເອົາອຳນາດເຮົາຄືນມາ ພີ່ນ້ອງ. ເພາະເຊັນສັນຍາມາຕົວະທຸກຮູບແບບ ພວກດາວແດງນັ້ນ ປີ 1973 ງາມດີປານແຕ້ມ ແຕ່ມັນອອກມາຕົວະພວກເຮົາ. ສັນຍາມັນເນົ່າເໝັນນີ້ ມັນໂຄສະນາປ່າເຖື່ອນຢູ່ອາເມລິກາ ມັນເບິດແລ້ວ. ມັນຊິເບິດຈັ່ງໃດ? ສັນຍາໃນປີ 1973 ເກົ້າປະເທດ ບໍ່ໃຫ້ມີເສິກເສືອເໜືອໃຕ້ເຂົ້າມາຈັບມືຖືແຂນກັນສ້າງສາພັດທະນານຳກັນ ແລ້ວມັນຕົງກັນຂ້າມໝົດ ມັນເຮັດທຳລາຍພວກເຮົາທັງໝົດທັງສ້ຽງ. ຖຽງນາມັນກະຈູດ ໄຮ່ເຮືອນຊານບ້ານຊ່ອງ ແກ້ວມັນກໍມາມ້າງເອົາໝົດ ມ້າງເອົາຮອດຄ້າຍທະຫານ ສັງກະສອບ ສັງກະສີຫຍັງມັນມ້າງເອົາໝົດ. ດຽວນີ້ໄປເບິ່ງ ເບິ່ງເມືອງແກ້ວຮ່າໂນ້ຍ ຄວາມລວຍມັນຂະໜາດໃດ? ເພາະມັນໄດ້ຂອງຟຣີຈາກປະເທດລາວ ຄືໄມ້, ຄຳ ທຸກຢ່າງມັນໄດ້ຈາກປະເທດລາວຟຣີ. ແຕ່ບັກຄົນລາວເຮົາ ບັກລັດຖະບານຖ້ຳຕິດໜີ້ເຂົາ ແກ້ວມັນເອົາໄປຟຣີ. ລັດຖະບານຖ້ຳຕິດໜີ້ເຂົາ ຮອບຄໍຫອຍແລ້ວ ບໍ່ຮູ້ເມື່ອໃດເຂົາຊິແຂນຂຶ້ນ ຄືຊະດຳ ຮູເຊນ. ພີ່ນ້ອງ ອັນນີ້ຂ້າພະເຈົ້າອອກມາເວົ້າຄວາມຈິງເດ້ນີ້ ເອົາຄວາມຈິງມາເວົ້າກັນ ບໍ່ແມ່ນຊິອອກມາຕົວະກັນແນວນັ້ນແນວນີ້ ບໍ່ແມ່ນ ພີ່ນ້ອງ. ຄົນລາວເຮົາຕ້ອງໝັ້ນໃຈນຳການຕໍ່ສູ້ ຕ້ອງຂາວສະອາດ ຕ້ອງມີຄວາມບໍລິສຸດ ຕໍ່ໝູ່ຕໍ່ກອງຕໍ່ເພື່ອນນັກລົບການຕໍ່ສູ້. ອັນນີ້ທຸກທ່ານຄົງຈະເຂົ້າໃຈວ່າການຕໍ່ສູ້ນີ້ ມັນເປັນຫຍັງມັນຈັ່ງຫຼາຍພັກການເມືອງຖອຍຫຼັງກັນທັງໝົດ, ແຕ່ຄະນະຟີລາວກັບເວີເມັນນີ້ບໍ່ມີຖອຍ, ມີແຕ່ແນ່ນອນວ່າໃນປີນີ້ ຫຼື ປີ 2027 ນີ້ສຸດຍອດ. ເຮົາຈະເຮັດໃຫ້ມັນສຸດຍອດ. ຂ້າພະເຈົ້າເຂົ້າໄປເຖິງເຫງົ້າແລ້ວ ແນ່ນອນ ເຮົາຈະໃຫ້ມັນສຸດຍອດເລີຍ ຈາກເຫງົ້າຂຶ້ນໄປຍອດເລີຍ. ວກທ່ານນີ້ຄິດໄວ້ໂລດວ່າຄວາມເວົ້າຂອງຂ້າພະເຈົ້ານັ້ນ ຈຳໄວ້ໂລດວ່າ ນ້ຳແທ້ມຶງຊິໄປເຮັດແນວໃດ ມຶງຊິໄດ້ສຸດຍອດ ໄດ້ແນ່ໆ ຖ້າເບິ່ງໂລດ. ອັນນີ້ຂໍໃຫ້ທຸກທ່ານໄດ້ເຂົ້າໃຈ ຂໍໃຫ້ທຸກທ່ານຢ່າລືມກົດໄລກົດແຊໃຫ້ມັນຫຼາຍໆທີ່ສຸດ ແລະ ຢ່າລືມ ຢ່າພາດໂອກາດມາເຖິງແລ້ວ ເຂົ້າມາເປັນຜູ້ພິທັກສັນຕິລາດ ຮັບໃຊ້ຊາດດ້ວຍກັນໃນຄັ້ງນີ້. ເຮົາເກີດບໍ່ຜິດຊາດ ເກີດບໍ່ມີຜິດຕະກຸນ ພີ່ນ້ອງ ເຮົາສ້າງຄວາມຮັກຄວາມແພງ ສູ້ເອົາບ້ານເອົາເມືອງເຮົາ ໃຫ້ມັນຫວນຄືນມາເໝືອນເດີມ. ເຖິງຈັ່ງໃດຂ້າພະເຈົ້າກະຂໍລາລົງພຽງສ່ຳນີ້ ກໍຂໍຂອບມຸກຂອບໃຈເດີພີ່ນ້ອງທີ່ວ່າຊ່ວຍເຫຼືອເຂົ້າມາເລື່ອງເງິນເລື່ອງທອງ ໄປຫັ້ນມານີ້ເຊັ່ນດຽວກັນ. ກໍຂໍໃຫ້ທຸກຄອບຄົວທີ່ສະຫຼະປັດຈຸປັດໄຈນັ້ນ ໃຫ້ຈະເລີນ ແລະ ຮຸ່ງເຮືອງ ຄິດມາ ຄິດອັນໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາຂອງພວກທ່ານ. ຄິດເງິນໄດ້ເງິນ ຄິດທອງໄດ້ທອງ ຄິດເຂົ້າຂອງເງິນທອງໃຫ້ກອງອາຍະຢູ່ໃນເຮືອນ. ອັນນີ້ຂ້າພະເຈົ້າຄິດວ່າພວກທ່ານໄດ້ຮັບແນ່ນອນ ມື້ໜຶ່ງ ວັນໜຶ່ງ. ໃນຄ່ຳຄືນຂໍລາໄປກ່ອນເນາະ. ບາຍ.